ສະບາຍດີ, ດຽວມື້ນີ້ລຸງຕົງເຕັງຊິມາແຈກສູດເຮັດນ້ຳຍຳສຸດແຊບ. ຊຶ່ງສູດນີ້ເນາະ ລຸງຕົງເຕັງເອົາໄປຍຳໃສ່ກັບແມງກະພຸນ ຫຼືເຮົາຈະເອົາໄປໃຊ້ເຮັດນ້ຳຍຳຍໍກໍໄດ້ເນາະພວກເຈົ້າ. ຮັບຮອງວ່າແຊບແທ້ແນ່ນອນ ຈົນໄດ້ຈູບນິ້ວມືກັນເລີຍ. ສ່ວນສ່ວນປະສົມຊິມີຫຍັງແດ່? ປະ ເຮົາໄປເບິ່ງກັນເລີຍ. ດຽວເຮົາມາຊີມກັນເບິ່ງ. ຫຼັກໆທີ່ຂາດບໍ່ໄດ້ນັ້ນກໍຄືກະທຽມດອງ, ຊອດໝາກເຜັດ, ຊອດໝາກເລັ່ນ, ນ້ຳຈິ້ມໄກ່, ນ້ຳຕານ, ເກືອ, ແປ້ງນົວ, ໃສ່ຫຼາຍຫຼົ່ນຫຼາຍ ແລ້ວກໍໝາກນາວ. ບັດນີ້ເຮົາກໍມາເທສ່ວນປະສົມໃສ່ລວມກັນ. ຊອດໝາກເຜັດນີ້ເຮົາຈະໃສ່ໝົດແກ້ວເລີຍເນາະ. ຕໍ່ມາກໍຊອດໝາກເລັ່ນເນາະ ກໍໃສ່ໝົດແກ້ວຄືກັນ. ສ່ວນນ້ຳຈິ້ມໄກ່ເຮົາກໍໃສ່ໝົດແກ້ວຄືກັນເນາະ ເປັນອັດຕາ 1 ຕໍ່ 1 ເດີ. ຕໍ່ໄປເຮົາຈະໃສ່ນ້ຳກະທຽມດອງ. ປຸກກະທຽມດອງໂຕນີ້ເນາະ ເປັນຂະໜາດປານກາງເດີພວກເຈົ້າ. ເຮົາຈະໃສ່ນ້ຳດອງໄປເຄິ່ງໜຶ່ງ ເພາະວ່າຖ້າໃສ່ຫຼາຍແລ້ວມັນຊິແຫຼວໂພດເນາະພວກເຈົ້າ. ຕໍ່ມາກໍຈະເປັນນ້ຳຕານເນາະ ໃຫ້ຊີມເບິ່ງກ່ອນເດີພວກເຈົ້າ ເພາະວ່າຢູ່ໃນນ້ຳດອງມັນກໍມີຄວາມຫວານຢູ່ແລ້ວຫັ້ນນະ. ເກືອກໍເຊັ່ນດຽວກັນເນາະ ໃຫ້ໃສ່ປະລິມານໜ້ອຍກ່ອນ. ຖ້າລົດຊາດຍັງບໍ່ພໍດີເນາະ ເຮົາກໍຍັງສາມາດຕື່ມໄດ້ພາຍຫຼັງ. ແປ້ງນົວນີ້ເຮົາຈະບໍ່ເນັ້ນນົວຫຼາຍເດີ ເຮົາຈະໃສ່ເປັນພິທີຊື່ໆ. ສ່ວນໝາກນາວຢ່າຟ້າວບີບໃສ່ຫຼາຍເດີພວກເຈົ້າ ເພາະວ່າຢູ່ໃນນ້ຳດອງກະທຽມເນາະ ຫຼືວ່າຢູ່ໃນຊອດໝາກເລັ່ນ ມັນກໍມີຄວາມສົ້ມຢູ່ແລ້ວ. ແລະທີ່ຂາດບໍ່ໄດ້ກໍຄືກະທຽມດອງເນາະ ເຮົາເອົາມາປອກເປືອກດີໆເນາະ ຫຼັງຈາກນັ້ນກໍຊອຍເປັນຕອນນ້ອຍໆ. ສ່ວນປະລິມານຂອງກະທຽມດອງເຮົາກໍເອົາເຄິ່ງຕຸກຄືກັນ ນ້ຳດອງກໍເຄິ່ງ ກະທຽມດອງເອງກໍເຄິ່ງ. ຫຼັງຈາກນັ້ນເຮົາກໍຄົນໃຫ້ມັນເຂົ້າກັນດີໆເນາະ. ມາຮອດຂັ້ນຕອນນີ້ຖືວ່ານ້ຳຍຳສຸດແຊບຂອງເຮົາເປັນອັນແລ້ວ. ຕໍ່ໄປເຮົາກໍຊິມາກະກຽມວັດຖຸດິບຫຼັກຂອງເຮົາ ທີ່ເຫັນຊອຍວັບໆຢູ່ນັ້ນເນາະ ມັນກໍຄືແມງກະພຸນນັ້ນເອງ ຊຶ່ງເປັນແມງກະພຸນທີ່ນຳເຂົ້າຈາກປະເທດໄທເນາະ. ມັນມີຄວາມໜຶບ ມັນມີຄວາມກອບ ມັນມີຄວາມເດ້ງດຶງຢູ່ໃນປາກ ກິນແລ້ວບໍ່ຫຍາບຢ່າງທີ່ຄິດ ແບບວ່າໃຫ້ຄວາມຮູ້ສຶກຄືເດັກນ້ອຍ 20 ປີເລີຍ. ພໍຊອຍແລ້ວເຮົາກໍເອົາມາແຊ່ນ້ຳເກືອ ແລ້ວກໍລ້າງມັນດີໆ ເພື່ອຄວາມສະອາດຂອງແມງກະພຸນ ແລ້ວກໍບໍ່ໃຫ້ມັນຄາວເນາະ. ສ່ວນສາຫຼ່າຍທະເລສີຂາວ ໃຜຢາກໃສ່ຫຼືບໍ່ຢາກໃສ່ກໍໄດ້ເດີ. ໂດຍສ່ວນໂຕລຸງຕົງເຕັງມັກກິນເນາະ ກໍເລີຍວ່າໃສ່ໄປ. ຕໍ່ໄປຈະເປັນວິທີການລວກແມງກະພຸນ. ເຮົາຈະເອົານ້ຳໃສ່ປະມານໜຶ່ງຖ້ວຍແກງ. ຫຼັງຈາກນັ້ນເຮົາຈະເຕີມເກືອໜ້ອຍໜຶ່ງ ເພື່ອທີ່ວ່າແມງກະພຸນຂອງເຮົາເນາະ ເວລາລວກແລ້ວມັນຈະໄດ້ບໍ່ຈືດຊືດຫຼາຍ. ແລະຫຼັງຈາກນັ້ນກໍໃສ່ເຫຼົ້າຈີນໄປຕື່ມອີກໜ້ອຍໜຶ່ງ ເພື່ອເປັນການດັບກິ່ນຄາວ ແລະເພີ່ມຄວາມຫອມໃຫ້ແກ່ແມງກະພຸນ. ໃນລະຫວ່າງການລໍຖ້າໃຫ້ນ້ຳຟົດ ເຮົາກໍມາກຽມນ້ຳກ້ອນໄວ້ຖ້ານອກແມງກະພຸນ. ເມື່ອນ້ຳລວກແມງກະພຸນທີ່ເຮົາຄ້າງໄວ້ຟົດດີແລ້ວເນາະ ເຮົາກໍໃສ່ແມງກະພຸນລົງໄປເລີຍ ແລ້ວກໍນັ່ງພາວະນານັບໃນໃຈ 1 ຮອດ 10 ປະມານ 10 ວິນາທີ. ເຮົາກໍຮີບຟ້າວຕັກແມງກະພຸນອອກເນາະ ບໍ່ຊັ້ນແມງກະພຸນຂອງພວກເຮົາເນາະ ມັນຊິນ້ອຍເຂົ້າ ແລ້ວກໍຫຍາບອີກ ແລະຮີບຟ້າວນອກນ້ຳເຢັນເພື່ອຄົງຄວາມກອບຂອງແມງກະພຸນ. ແລະເຄື່ອງໝວດຍຳທີ່ລຸງຕົງເຕັງໃສ່ ມັນກໍຈະມີຜັກຫອມປ້ອມ, ສະນາລີ, ຜັກບົ່ວໃບ, ຫົວກະລົດເນາະ ແລ້ວເອົາມາຂູດເປັນເສັ້ນຝອຍໆ ແລະຫົວຜັກບົ່ວໃຫຍ່ເຮົາກໍມາຊອຍເປັນຕອນແລບໆບາງໆ ແລ້ວກໍເອົາມາຊາວໃຫ້ມັນເຂົ້າກັນດີໆ. ຫຼັງຈາກນັ້ນເຮົາກໍຕັດຜັກທີ່ເຮົາລ້າງໄວ້ເນາະ ໃສ່ລວມກັນໄປເລີຍ. ຂັ້ນຕອນນີ້ເນາະ ພວກເຮົາຕ້ອງກະເອົາເອງ ມັກຜັກຊະນິດໃດຫຼາຍໆ ກໍໃສ່ຊະນິດນັ້ນຫຼາຍໆໂລດ. ເອົາເປັນວ່າເຮົາເຮັດຕາມໃຈປາກຄົນກິນເນາະ ມັກຜັກຫຼາຍກໍໃສ່ຜັກຫຼາຍໆ ມັກຕອນຫຼາຍກໍໃສ່ຕອນໄປຫຼາຍໆ ໃສ່ໃຫ້ມັນຈຸກໆ ໃສ່ໃຫ້ມັນເຕັມໆ ໃສ່ໃຫ້ມັນໜຳໃຈໄປເລີຍ. ແລ້ວເຮົາກໍມາຫວດນ້ຳຍຳລົດເດັດຂອງເຮົາລົງໄປເລີຍ. ນ້ຳກໍອອກເດ້ນີ້ເນາະ. ເຈົ້າ ຍຳແມງກະພຸນແຊບ. 1 ກິໂລຂອງແມງກະພຸນເນາະ ຖ້າວ່າມາຍຳລວມກັນກັບຍໍກັບເຄື່ອງເນາະ ມັນຊິໄດ້ປະມານນີ້ເນາະ. ຮັບຮອງວ່າສູດນີ້ແຊບແທ້ແນ່ນອນເນາະ. ດຽວເຮົາມາຊີມກັນເບິ່ງໄປ. ມາ ແຊບແທ້. ແມງກະພຸນ ເຄັດລັບມັນຄືເວລາຕົ້ມແລ້ວ ລວກແລ້ວຕ້ອງໄປນອກນ້ຳເຢັນທັນທີເດີ ມັນຈະໄດ້ຄວາມກອບ ບໍ່ມີກິ່ນ ບໍ່ຫຍາບອີກ ແຊບ ບອກເລີຍ. ຜູ້ໃດສົນໃຈເນາະ ສາມາດສັ່ງຊື້ໄດ້ເດີ ແມງກະພຸນ 1 ກິໂລເນາະ ຈາກປົກກະຕິ ແມງກະພຸນ 1 ກິໂລ ຈາກປົກກະຕິລາຄາແສນປາຍເນາະ ມື້ນີ້ຜູ້ໃດເຫັນຄລິບນີ້ເອົາໄປເລີຍ ລາຄາ 99,000 ກີບເດີ ແຄ່ແມງກະພຸນຖົງນີ້ເດີ 1 ກິໂລ ພິງກິໂລໜຶ່ງນະ ແບບຊ່ຳຊິກິນ. ເຫັນບໍ່ ແມງກະພຸນ ເຫັນບໍ່? ຂອບໃຈ. ໂອ້ ທຸກຄົນ ມາເດີ ມາກິນຍຳແມງກະພຸນກັນ ມາ. ຍຳແມງກະພຸນ ນ້ຳ ນ້ຳກະທຽມດອງ ສູດນ້ຳກະທຽມດອງ. ສົ້ມຫວານກຳລັງດີເລີຍ ເນາະ ພໍດີແຊບ. ເລືອກໃຫ້ກັບເລີຍ ຖ້າມັກກັບຫຍັງກໍກັບ. ໂອເຄ. ຢາກບອກວ່າແມງກະພຸນນີ້ເນາະ ສາມາດເອົາມາທົດແທນຍໍ ຫຼືວ່າອັນສາຫຼ່າຍໄປຊີ້ນະ. ເຮົາສາມາດເອົາໃສ່ແມງກະພຸນ ຫຼືວ່າຍຳແຄ່ແມງກະພຸນສົດໆນີ້ນະ ກໍໂຄດແຊບເລີຍພວກເຈົ້າ. ຕັດຕົ້ນຫອມໃສ່ໄປແຊບເລີຍມາ. ກິນເຜັດໄດ້ ຍຳເຜັດໃສ່ຄັກ. ແຊບບໍ່ແມ່ໃຫຍ່? ແຊບ. ລົດຊາດອອກແນວໃດ? ສົ້ມຫວານ. ແມງກະພຸນເດ ເປັນແນວໃດ? ແມງກະພຸນມັນນອກນ້ຳແລ້ວ ນອກນ້ຳມັນເຢັນແລ້ວມັນກອບດີເນາະ ບໍ່ໜຽວ. ປ້າ ຍໍກໍເປັນຕາແຊບເນາະ ຍໍຮ້ານໃດນີ້? ບໍ່ບອກກໍຈະຊິນຳໄປຊື້.